ຜົນຮ້າຍຂອງຢາສູບໄຟຟ້າ, ເຊິ່ງມີຄວາມສ່ຽງເປັນມະເຮັງສູງກວ່າຢາສູບທຳມະດາເຖິງສອງເທົ່າ ແລະ ຜ່ານມາໄດ້ມີຜູ້ເສຍຊີວິດຍ້ອນຢາສູບໄຟຟ້າແລ້ວຈຳນວນຫຼາຍ. ຢາສູບໄຟຟ້າເປັນອຸປະກອນສູບຢາຊະນິດໜຶ່ງ, ເຊິ່ງໃຊ້ກົນໄກເຮັດໃຫ້ເກີດຄວາມຮ້ອນ ແລະ ອາຍນ້ຳທີ່ປະກອບມີສານເຄມີຕ່າງໆ, ໂດຍບໍ່ໄດ້ມີຄວັນຈາກຂະບວນການເຜົາໄໝ້ຄືກັບຢາສູບປົກກະຕິທົ່ວໄປ. ອຸປະກອນປະກອບມີສາມສ່ວນຄື ແບັດເຕີຣີ, ເຄື່ອງທີ່ເຮັດໃຫ້ເກີດອາຍຄວາມຮ້ອນ ແລະ ນ້ຳຢາ. ໃນນັ້ນ, ນ້ຳຢາຈະກາຍເປັນອາຍ ແລະ ເຂົ້າສູ່ຮ່າງກາຍຂອງຄົນສູບ, ຈະປະກອບດ້ວຍສານຫຼັກໆຄື ນິໂກຕິນ, ໂພຣໂພລີນໄກລໍ, ກີເຊີລີນ ແລະ ສານແຕ່ງກິ່ນ ຫຼື ລົດຊາດຕ່າງໆ. ສຳລັບຜົນຮ້າຍຂອງຢາສູບໄຟຟ້າ, ໃນການວິໄຈຄັ້ງທຳອິດພົບວ່າ ຢາສູບໄຟຟ້າມີຄວາມສ່ຽງເປັນມະເຮັງສູງກວ່າຢາສູບທຳມະດາເຖິງສອງເທົ່າ. ມະເຮັງທີ່ພົບໃນຄົນສູບຢາສູບໄຟຟ້າ ແຕກຕ່າງຈາກມະເຮັງທີ່ພົບໃນຄົນສູບຢາສູບທຳມະດາ. ດັ່ງນັ້ນ, ຂໍຝາກຄວາມເປັນຫ່ວງເປັນໃຍເຖິງທຸກທ່ານ, ໂດຍສະເພາະລູກຫຼານນັກຮຽນ ແລະ ໄວລຸ້ນ, ຂໍໃຫ້ຫ່າງໄກສິ່ງເສບຕິດຊະນິດນີ້ ເພື່ອອະນາຄົດທີ່ສົດໃສໃນວັນຂ້າງໜ້າ. ອີກອັນໜຶ່ງເນາະ, ຢາສູບໄຟຟ້າຫັ້ນເນາະ ກໍຍັງເປັນສາເຫດໜຶ່ງເນາະ, ສາເຫດຫຼັກກ່ຽວກັບໃຫ້ເປັນພະຍາດຫຼອດລົມອຸດຕັນຊຳເຮື້ອ ຄື COPD ເນາະ ແລະກະທັງຮູບແບບຂອງອັກເສບຫຼອດລົມຊຳເຮື້ອ ແລະກະທັງຮູບແບບຂອງຖົງລົມປ່ອງໂພງເນາະ. ແລະກະນອກຈາກນັ້ນ ຍິ່ງໄປກວ່ານັ້ນເນາະ ຍັງມີສານຫຼາຍໆໂຕເນາະ, ຄິດວ່າສານຢູ່ໃນຢາສູບໄຟຟ້ານີ້ມີຫຼາຍກວ່າ 4,000 ຊະນິດເນາະ, ຊຶ່ງມີສານກໍ່ເປັນມະເຮັງເນາະ, ທັງມະເຮັງປອດ ແລະກະມະເຮັງທາງດ້ານລະບົບອື່ນໆອີກເນາະ. ດັ່ງນັ້ນກໍຂໍຝາກເຖິງບັນດານ້ອງໆເຍົາວະຊົນ ຫຼືວ່າໄວໜຸ່ມເນາະ, ບໍ່ຄວນໄປສູບ ຫຼືບໍ່ຄວນຄິດຈະລອງເນາະ. ຖ້າຫາກລອງແລ້ວມີເປີເຊັນທີ່ຈະຕິດງ່າຍເນາະ, ຍ້ອນມີສານນິໂຄຕິນອີກເນາະ. ຄືຢາສູບໄຟຟ້າເນາະ ລາຄາກໍແພງເນາະ, ລາຄາແພງ ສອງມາ ເວລາເຈັບເປັນມາແລ້ວເນາະ, ເຂົ້າມານອນແລ້ວອາດຈະມີອັກເສບປອດທີ່ຮຸນແຮງເນາະ, ກໍຄືຕ້ອງໄດ້ນອນຫ້ອງ ICU ເນາະ, ຄ່າໃຊ້ຈ່າຍກໍສູງຂຶ້ນ, ໄດ້ໃຊ້ເຄື່ອງຊ່ວຍຫາຍໃຈ. ນອກຈາກຖ້າວ່າ ຍິ່ງໄປກວ່ານັ້ນ ບາງຄົນກໍໄດ້ໃຊ້ເປັນອົກຊີຊະນິດທີ່ວ່າມີຄວາມເຂັ້ມຂຸ້ນສູງ ຄືໄຮໂຟລເນາະ ຕ່າງໆຫັ້ນ. ແລ້ວເນາະ ເວລາອອກໄປໂຮງໝໍ ຄືເຮົາບໍ່ຮູ້ເນາະວ່າມັນຈະແຕະຕ້ອງເຮົາໃນໄລຍະຍາວແນວໃດ, ປອດຂອງທ່ານຈະກັບມາເຮັດວຽກໄດ້ປົກກະຕິບໍ່. ສະນັ້ນເນາະ ມັນຈະສົ່ງຜົນກະທົບຕໍ່ກັບການດຳລົງຊີວິດຂອງທ່ານເອງ. ບາງຄົນອາດຈະໄດ້ໃຊ້ອົກຊີເຈນໄປຕະຫຼອດຊີວິດ.